າຍຄົນກໍຊິຮູ້ລະ ສ່ວນຫຼາຍແລ້ວຫຼາຍຄົນຊິຮູ້ The Rock View Point ໃນນາມຂີ່ສະລິງເນາະ. ຄັນໃຜມາສ່ວນໃຫຍ່ລະສະລິງ ສະລິງ ສະລິງ. ຖ້ຳກໍຊິມີກຸ່ມຄົນໜ້ອຍໜຶ່ງ ແຕ່ຈິງໆແລ້ວຖ້ຳເປັນໄຮໄລຂອງ The Rock View Point ອັນໜຶ່ງ ສຳລັບຄົນທີ່ມັກຜະຈົນໄພເນາະ. ເຮົາມີຖ້ຳແບບງ່າຍໆ ຍົກຕົວຢ່າງຖ້ຳນາງຫຼົງ ທີ່ວ່າເຂົ້າໄປແລ້ວກໍຍ່າງເຂົ້າໄປເບິ່ງວິວງາມໆ ເບິ່ງນ້ຳມໍລະກົດເນາະ ຫຼື Blue Lagoon ງາມໆ ມີລອຍໂຕໜ້ອຍໜຶ່ງ ນັ່ງກົງເບັງ ຫຼື ຄັນຢາກງ່າຍກວ່າຫັ້ນກໍໄປຖ້ຳກອງລໍເນາະ ໃຜກໍຊິຮູ້ລະ ຖ້ຳກອງລໍ ຂີ່ເຮືອຈັກເຂົ້າໄປ ໄປກາມຟາກນັ້ນ 6 ຫຼັກເຄິ່ງເນາະ ຫຼືວ່າກັບຄືນມາ. ອັນນີ້ກໍເປັນກິດຈະກຳງ່າຍໆ ຜູ້ທີ່ມັກທຳມະຊາດແດ່ ມັກຄວາມງຽບແດ່ ກໍເຂົ້າໄປແລ້ວພາຍເຮືອຄາຍັກຄືນມາ ກໍແຮ່ງໄດ້ອີກບັນຍາກາດທີ່ວ່າແຕກຕ່າງ ປະສົບການທີ່ແຕກຕ່າງແທ້. ແຕ່ມື້ນີ້ເນາະ ຢູ່ The Rock View Point ຂອງພວກເຮົານີ້ ເຮົາມີຖ້ຳ ເຮົາຮ້ອງວ່າຖ້ຳປ່ອງເນາະ. ຖ້ຳປ່ອງຢູ່ນີ້ມີຫຼາຍ ຈິງໆແລ້ວຢູ່ເຂດນີ້ມີຖ້ຳຫຼາຍ ຫຼາຍຮ້ອຍຫຼາຍພັນຖ້ຳເລີຍແຫຼະເນາະ. ພວກຢູ່ບ່ອນໃດມັນກໍ ເພາະວ່າເນື່ອງຈາກມັນເປັນເຂດທີ່ມີພູເຂົາຫີນປູນຢູ່ຫຼາຍ. ໃນການສຳຫຼວດຖ້ຳເນາະ ສິ່ງທີ່ພວກເຮົາຕ້ອງກຽມພ້ອມແນ່ນອນ ໝວກກັນນັອກເນາະ ໄຟສາຍ ເພາະຖ້ຳນີ້ມັນມືດຫຼາຍ ຕ້ອງມີໄຟສາຍເນາະ. ແລ້ວກໍອຸປະກອນທີ່ສຳຄັນແມ່ນ harness ເພາະເຮົາຕ້ອງໄດ້ໃຊ້ລອຍໂຕລົງດ້ວຍເຊືອກເນາະ ເຊືອກກໍສຳຄັນ. ແລະ ອີກອັນໜຶ່ງທີ່ສຳຄັນທີ່ສຸດເນາະ ຕົວນີ້ ຈິງໆແລ້ວມັນກໍບໍ່ແມ່ນວ່າສຳຄັນທີ່ສຸດ ບໍ່ທີ່ສຸດ ສຳຄັນໝົດທຸກຢ່າງນຳກັນ. ຕົວນີ້ລະແມ່ນອຸປະກອນເນາະ ເຮົາມີເລກແປດ ມີສາຍພຸສຕິກເນາະ ມີ assumption ເນາະ ໃຊ້ສຳລັບໄຕ່ຂຶ້ນ. ເວລາລົງນີ້ງ່າຍ ອາດຈະເບິ່ງສຽວ ແຕ່ເວລາໄຕ່ຂຶ້ນນີ້ຍາກແຮງເນາະ. ບາງເສັ້ນນີ້ໃຊ້ເວລາຄົນໜຶ່ງເກືອບ 2 ຊົ່ວໂມງໄຕ່ຂຶ້ນ ຕ້ອງໃຊ້ຄວາມຟິດ ຕ້ອງໃຊ້ເທັກນິກ. ກິດຈະກຳຢ່າງນີ້ດີແນວໜຶ່ງ ກໍຄືເຮົາໄດ້ຕ່າງອອກກຳລັງກາຍໄປພ້ອມ ແລະ ເປັນອອກກຳລັງກາຍທີ່ຄ່ອນຂ້າງໜັກ ຕື່ນເຕັ້ນ.